ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕູບີຄືເກົ່າເດີ. ມາມື້ນີ້ກໍມາພໍ້ກັນຊ່ວງເຊົ້າເນາະພີ່ນ້ອງ ປະມານ 8 ໂມງ ເກືອບ 9 ໂມງເນາະພີ່ນ້ອງເນາະ. ມື້ນີ້ກໍພາກັນມາລວມຍາດທັງເຖົ້າທັງແກ່ ເພື່ອຈະໄປເຈລະຈາເລື່ອງຂອງນ້ອງຊາຍກັບນ້ອງໃພ້ເນາະພີ່ນ້ອງເນາະ ວ່າຈະເອົາຈັ່ງໃດ ຈະໄປຕໍ່ ຫຼື ພໍສ່ຳນີ້ເນາະພີ່ນ້ອງເນາະ. ຄືຖ້າຫາກວ່າແຍກຍ້າຍກໍຢາກໃຫ້ແຍກຍ້າຍກັນດ້ວຍດີເນາະພີ່ນ້ອງເນາະ ເພາະວ່າເຮົາກໍຍັງມີຫຼານຢູ່ຄົນໜຶ່ງທີ່ຍັງຢູ່ຝັ່ງເຂົາເນາະພີ່ນ້ອງເນາະ. ກໍແບບວ່າເລີກລາກັນແລ້ວກໍຢາກໄປມາຫາສູ່ກັນປົກກະຕິ ຄືໄປຫາຫຼານເນາະພີ່ນ້ອງເນາະ ເພາະວ່າເຮົາຍັງມີຫຼານທີ່ຢູ່ນຳເຂົາເຈົ້າຢູ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງນຳກັນວ່າຈະເປັນຈັ່ງໃດຕໍ່ໄປເນາະພີ່ນ້ອງເນາະ. ໄປເຮືອນຂອງນ້ອງໃພ້ສະກຸກເລີຍເນາະພີ່ນ້ອງເນາະ. ໄປ ໄປເລີຍ ໄປເລີຍພີ່ນ້ອງ. ເອີ ພິງໄປແລ້ວ ພິງໄປແລ້ວລູກ. ໄປອີກຊ່ອງ ເຮົາບໍ່ໄດ້ຢາກປາເນາະ ເຮົາເນາະ. ເອີ ເປັນຄົນດັງເດ້ ເປັນຄົນດັງເລີຍ. ໄອ້ຍິ້ມ ໄອ້ໜ້າຕາຊື່ນບານ ສະແດງວ່າບໍ່ໄດ້ຄ່ອຍຄຽດປານໃດ ທຳໃຈໄດ້ແລ້ວແມ່ນບໍ່? ເອີ ຢ່າງມັນຂຶ້ນກັບເຂົາ ເຮົາບໍ່ ຄຽດ. ແມ່ນໆ ເພາະວ່າເຮົາກໍຕ້ອງຍອມຮັບຄວາມຕັດສິນໃຈຂອງເຂົາເນາະ ເມື່ອເຂົາຢາກແຍກ ເຮົາກໍຕ້ອງຍອມ. ເອີ ແມ່ນ ເອີ ເອີ ແມ່ນ. ມັນບໍ່ເຂົ້າກັນຢ່າງ ແມ່ນ ເພາະວ່າຄວາມຄິດກະຕ່າງກັນເນາະ ຄວາມຄິດບໍ່ໄປທາງດຽວກັນ ໃນເມື່ອມາສຸດທາງແລ້ວກະຕ້ອງແຍກ ທຳໃຈ ຍິ້ມ ສູ້ ສູ້ໆ ເອີ ແມ່ນ ເຂົາບໍ່ຮັກ ແມ່ນ ເຂົາບໍ່ຮັກກະກັບມາຮັກເຈົ້າຂອງ ກັບມາຫາຄອບຄົວ ພໍ່ແມ່ເອື້ອຍນ້ອງຍັງຮັກຍັງແພງຄືເກົ່າ. ເອີ ຖ້າເບິ່ງຕໍ່ໄປບັດນີ້. ເລວກັນບໍ່ເລວກັນແນວໃດກະດຽວນີ້ທາງຫຼານເນາະມາສະເໜີ ເອົາໃຫ້ ໃຫ້ມັນໄປນັ່ງເບິ່ງດິ ພໍ່ເຖົ້າ ໄປມັນ ສຽງມັນດັງລົບກວນ. ເປັນແນວໃດວ່າບໍ່ໄດ້ຖືກກັນກັບລູກກັບເມຍ ຜິດກັນກໍບໍ່ແມ່ນນະ ຜິດກໍບໍ່ໄດ້ວ່າ ບໍ່ໄດ້ຖຽງ ບໍ່ໄດ້ຮ້າຍ ຜິດໃນໃຈໃຜມັນ. ເມຍບໍ່ປາກນຳເຮົາວ່າຊັ້ນ ຍາມໃດກໍເມຍບໍ່ປາກນຳເຮົາ ຄັນປາກອອກມາແລ້ວຄວາມໜຶ່ງ ແລ້ວວ່າປະຂ້ອຍຊະ ປະຂ້ອຍຊະ ເຮົາລະອຸກໃຈ. ຫຼານຊາຍມາຫາພໍ່ເຖົ້າ ມາຫາແກ້ວຫາດອງ ຫາເອື້ອຍຫານ້ອງ ຫາເຖົ້າແກ່ນີ້ແລ້ວ ແລ້ວມາພິພາກປະຈາຊ່ອຍກັນລາຍລະອຽດກະເຖົ້າບູຫັ້ນແຫຼະ ເລົ່າເນາະ ເລົ່າໃຫ້ພໍ່ໃຫ້ແມ່ໃຫ້ພໍ່ເຖົ້າຕານາຍຟັງເນາະ ແລ້ວກະເມຍມັນເລົ່າເນາະ ອັນເຫດຜົນນັ້ນແຫຼະ ແຕ່ເຮົາກໍບໍ່ຈັກແລ້ວ ເຮົາບໍ່ໄດ້ຢູ່ນຳເນາະ. ໃຫ້ໄດ້ສ່ຳນີ້ ພໍຫຼານມາຟາດໃຫ້ສ່ຳນີ້ ແລ້ວກໍຂໍເພິ່ນນ້ຳລາຍອ້າປາກເລີຍເນາະ ພໍ່ແມ່ນີ້ແຫຼະ. ເອົາ ເລົ່າເບິ່ງດູ ໄປເລົ່າກ່ອນ ໄປເລົ່າກ່ອນ. ນີ້ຜົວມາແລ້ວ ຜົວມັນມາສະເໜີ ຫາພໍ່ຫາລູກ ຜົວແລ້ວເວົ້າກ່ອນເນາະ ເມຍມັນບໍ່ທັນໄດ້ຫາ. ເປັນແນວໃດ ເລົ່າເຫດຜົນມັນກໍຈະຜິດກັນເລື່ອງສາເຫດ ເລົ່າມາ ແກ່ເພິ່ນກ່ອນ ແຕ່ວ່າຢາກວ່າແນວນີ້ ບໍ່ໃຫ້ຖຽງກັນເນາະ. ນັ່ງຂັດຕະໝອບດີແນ່ ຂັດຕະໝອບ ເລົ່າ ເອີ້ນເວົ້າລະ ເວົ້າ. ຈະຮ້າຍແຕ່ຜູ້ດຽວ ບໍ່ປາກບໍ່ເວົ້າ ບາງຢ່າງເຮັດຄືກັນ ແລ້ວກໍບໍ່ພໍໃຈມາໃສ່ເນາະ ຄືຜິດກັນບ່ອນນີ້ ແລ້ວກໍຮ້າຍ ຮ້າຍມາຖາມ ຮ້າຍມາຕິ ແຕ່ບໍ່ວ່າຊິປັບຊິແກ້ ແຕ່ວ່າເຮັດຜິດກໍຢ່າ ບໍ່ເວົ້າຫຍັງກໍຢ່າ. ເຮົາເຮັດເຮົາກໍຍອມຮັບ ແຕ່ເຈົ້າອະຮ້າຍຕະຫຼອດ ເວລາຂ້ອຍໃຊ້ເງິນນີ້ຮ້າຍຢ່າງດຽວ ຊື້ພາເຮັດໃຫ້ກິນກໍຮ້າຍ ເຮັດຫຍັງກໍຮ້າຍ ບັດທີ່ເຈົ້າຂອງຊື້ເບຍດີ ຝາກເງິນມາ 5 ບາດ ເດືອນໜຶ່ງ 5000 ບໍ່ພໍໃຊ້ ເຈົ້າບໍ່ເວົ້າ ໝົດແລ້ວ ເງິນໄປໃສເບິດ ຊິບໍ່ໃຫ້ເຂົາກິນ ບໍ່ໃຫ້ເຂົາຊື້ເລີຍບໍ? ເວົ້າຢ່າງດຽວເລີຍ ຂ້ອຍເຮັດຫຍັງກໍຜິດ ເຮັດກິນໃຫ້ກິນກໍຜິດ ຕັກໃຫ້ກິນກໍຍັງຜິດ ເອີ້ນໃຫ້ກິນກໍຍັງຜິດ ເສີຍໆຢູ່ ເວລາເຈົ້າຮ້າຍເຈົ້າຊິບໍ່ກິນຫຍັງເລີຍ. ເວົ້າແຕ່ຂ້ອຍຢ່າງດຽວ ເວົ້າວ່າຂ້ອຍຮ້າຍຢ່າງດຽວ ເວົ້າວ່າຫັນໜ້າຫາຂ້ອຍ ເຈົ້າບໍ່ເຄີຍຫັນໜ້າຫາຂ້ອຍເລີຍ. ເຈົ້າຊິໄປທາງໃໝ່ ເຈົ້າຊິໂທຫາເອື້ອຍເຈົ້າ ເຈົ້າຊິໂທເມືອບ້ານ ເວົ້າຂ້ອຍບໍ່ດີແບບນັ້ນແບບນີ້ ແຕ່ທີ່ຈິງນະ ມັນບໍ່ໄດ້ແມ່ນແບບທີ່ເຈົ້າເວົ້າອະ. ແລ້ວກໍເວົ້າມາໄປເລື້ອຍໆ ເລື້ອຍໆ ຈົນເອື້ອຍນ້ອງເຈົ້າຊັງຂ້ອຍ. ເຈົ້າເຮັດໃຫ້ເອື້ອຍນ້ອງ ຂ້ອຍກໍບອກແລ້ວ ເຈົ້າເຮັດແບບນີ້ ເຈົ້າເຮັດໃຫ້ເອື້ອຍນ້ອງ ພໍ່ແມ່ເຈົ້າຊັງຂ້ອຍ ແຕ່ເຈົ້າບໍ່ເຄີຍຟັງຂ້ອຍເລີຍ. ເວລາຂ້ອຍເວົ້າຫຍັງອະ ເຈົ້າບໍ່ເຄີຍຟັງຂ້ອຍ ແຕ່ເວລາຄົນອື່ນເວົ້າອະ ເຈົ້າຊິຟັງເຂົາຢ່າງດຽວ ໃຜກໍຊ່າງ ເຈົ້າຟັງເຂົາຢ່າງດຽວເລີຍ. ສຳລັບຂ້ອຍອະ ເຈົ້າບໍ່ເຄີຍໃສ່ໃຈ ເຈົ້າຟັງຂ້ອຍ ຟັງດ້ວຍອາລົມ ເວລາຂ້ອຍເວົ້າຫຍັງນະ ມີແຕ່ວ່າຮ້າຍຢ່າງດຽວ ເຮັດຫຍັງຜິດ ເຮັດຫຍັງຜິດ ເຮັດຫຍັງກໍບໍ່ໄປ ມີແຕ່ເວົ້າວ່າຂ້ອຍເຮັດໃສ່ ຂ້ອຍອົດມາຕັ້ງ 8 ປີແລ້ວ ຂ້ອຍກໍເຮັດໃຫ້ທຸກຢ່າງແລ້ວ ແຕ່ພໍເວລາຜິດ ເຈົ້າຊິເວົ້າຂ້ອຍຢ່າງດຽວເລີຍ ເຈົ້າບໍ່ຟັງເຫດຜົນຫຍັງ. ເຈົ້າຟັງແຕ່ຄົນອື່ນ. ໄປປັດເອົາໄດ້ເຮືອນກໍໄດ້. ເມຍຢາກໃຫ້ຜົວປ່ຽນແນວໃດ ທາງຜົວຢາກໃຫ້ເມຍປ່ຽນແນວໃດ ແລ້ວກໍຕັດກັນໃຫ້ເຖົ້າໃຫ້ແກ່ນີ້. ປ່ຽນຈັ່ງຊີ້ແຫຼະ ປ່ຽນໃຫ້ຄົນຄຳເກົ່າ ບໍ່ໃຫ້ເລົ່າຄຳຫຼັງນີ້ແຫຼະ. ຜົວກໍບໍ່ແມ່ນຊິເຮັດໜ້າບູດເລີຍ ຜົວກໍເປັນຄົນບໍ່ມັກປາກ ເມຍກໍເປັນຄົນບໍ່ມັກປາກເລີຍ ເປັນໜ້າບູດໄປເລື້ອຍໆເລີຍ. ສອງຄົນນີ້ນິໄສຄ້າຍໆກັນ. ນິໄສຄືກັນແລ້ວ ພັນຄືກັນ. ເມຍນີ້ກໍຊິບໍ່ມັກເວົ້າ ຜົວກໍບໍ່ມັກເວົ້າ. ຄວາມຜິດກໍບໍ່ໄດ້ຜິດ ແຕ່ໃຫຍ່ຜິດຫັ້ນ ແຕ່ວ່າເຂົາເຮັດໃຫ້ເປັນນ້ອຍຢູ່. ແຕ່ມື້ນີ້ນີ້ ເອົາເງິນອອກມາຊະລ້ານໜຶ່ງໃສ່ນີ້ ແລ້ວໃຫ້ພໍ່ເຖົ້ານີ້ພາຊື້ໝູມາເຮັດປົວແປງ. ຈົບທີ່ນີ້ບໍ່? ຮະ? ຈົບໃນລ້ານໜຶ່ງ. ຈົບໃນລ້ານໜຶ່ງເລີຍແຫຼະເນາະ. ຊື້ໝູກໍ 500,000 600,000. 100,000 ເຮົາກໍໄດ້ເງິນບາດ. ຈະໄດ້ 1,000 ບໍ່? ມັນໄດ້ 1,000 ບໍ່? ໝູ 1,000. ໂອ້ ລ້ານໜຶ່ງ. ໝູມັນກໍ 1,000 ເລີຍໄດ໋ ໄດ້ 1,000 ເຂົາເຈົ້າຊິ ລ້ານໜຶ່ງບໍ່? ບັດນີ້ຫັ້ນ ເຂົາໃຫ້ລ້ານ ເອົາລ້ານ ໃຫ້ລ້ານໜຶ່ງເດ້ ບັດນີ້ໂຕໃໝ່ແລ້ວກໍ 300,000. ຈ້າ. ແລ້ວກໍຊື້ໝູອີກ ຈ້າ ກໍຖືກແລ້ວ ລ້ານໜຶ່ງນັ້ນ. ສ່ຳນີ້ແຫຼະ ຂໍແລ້ວກັນ ໄປຍ້ອນວ່າຄວາມດີນີ້ແຫຼະ ຂໍໃຫ້ຕານີ້ແຫຼະ ຂໍ. ແມ່ນເອົາໄປຈ້າງ. ບໍ່ ລຸງ ອ້າຍໄປຫາເສົາ ເລີຍ ເຮືອນຫຼັງໃຫຍ່ ເປັນແນວໃດ? ວ່າດອກ ພັງເຂົ້າມາ ໂອ້ຍ ພັງມານີ້ ອັນນີ້ ຕາໄດ້ຫ້ອງຊິໄດ້ເດ້ ແຂນຊິຄໍມັນ ແລ້ວມາພັງເບິ່ງ ເຂົາກໍບໍ່ໄດ້ຢາກປະ ເມຍນີ້ກໍຄືຈະເວົ້າແລ້ວ ຊົ່ວແລ້ວ ມັນຢູ່ນຳບໍ່ໄດ້ ມັນກໍເສຍໃຈ ເວົ້າແລ້ວມັນຈະເສຍໃຈ. ເຮົາຮູ້ຈັກແລ້ວ ເມຍມັນເຂົາເສຍໃຈເຮັດຜິດ ເສຍໃຈຍ້ອນເຮັດຜິດ. ອັນນີ້ກໍດີແລ້ວ ດີແລ້ວ ບໍ່ເປັນຫຍັງດອກ. ຕັ້ງໃໝ່ຊິໄດ້ອີ່ດອກ ເພື່ອຊິ ໂອ້ຍ ຍັງ ໂອ້ຍ ຍັງໜຸ່ມຍັງນ້ອຍແບບນີ້ ເຄີຍມັນຊິບໍ່ໄດ້ເນາະ. ບໍ່ໄດ້ ໄປທາງໃດກໍໄປ. ຊ່ຳນີ້ ໂອ້ຍ ໂອ້ຍ ຍັງໄດ້ຢູ່ ຄະແນນຍອດດີນຳກັນ. ໄດ້ເງິນຝາກທະນາຄານຈັກລ້ານບາດນີ້ ພາກັນມາຢູ່ເຮືອນ ຕັ້ງຮ້ານຂາຍເຮັດຫຍັງຫາ. ແມ່ນແຫຼະ ໄປກິນນະ. ຍັງໜຸ່ມຢູ່. ຍັງໜຸ່ມ. ແລ້ວລຽບຮ້ອຍເນາະພີ່ນ້ອງເນາະ ເຈລະຈາກັນລຽບຮ້ອຍແລ້ວ ສຸດທ້າຍມາກະຄືບໍ່ໄດ້ເລີກເນາະພີ່ນ້ອງເນາະ ບໍ່ໄດ້ເລີກກະເປັນການດີ ແລ້ວກະດີໃຈນຳນ້ອງເນາະພີ່ນ້ອງ ທີ່ບໍ່ໄດ້ເລີກ ບໍ່ໄດ້ເລີກລາກັນເນາະພີ່ນ້ອງເນາະ ເພາະວ່າຊີວິດຄູ່ນະ ເພື່ອຊິສ້າງມາໄດ້ທຸກມື້ນີ້ກະເຮັດເຮືອນເຮັດຊານມານຳກັນ ມັນບໍ່ແມ່ນເລື່ອງງ່າຍເນາະພີ່ນ້ອງເນາະ ອີກຢ່າງກະເຮົາກະມີລູກນຳກັນ ຖ້າຫາກວ່າປະຮ້າງກັນໄປກະ ຄົນທີ່ໜ້າສົງສານທີ່ສຸດກະຄືລູກເນາະພີ່ນ້ອງເນາະ ໃຫຍ່ຂຶ້ນມາກະຄືເປັນລູກທີ່ບໍ່ມີພໍ່ ມີແຕ່ແມ່ເນາະພີ່ນ້ອງເນາະ ກະຄິດໃສ່ກະ ອີ່ຕົນສົງສານຫຼານນ້ອຍເນາະພີ່ນ້ອງເນາະ ຄືເນາະ ນ້ອງທັງສອງບໍ່ເລີກລາກັນ ກະຕ່າງຄົນຕ້ອງມາປັບມາຈູນເຂົ້າຫາກັນໃໝ່ເນາະພີ່ນ້ອງເນາະ ເພາະວ່າຕ່າງຄົນກໍຕ່າງມີຂໍ້ເສຍຂອງໃຜມັນເນາະ ຜົວກໍມີຂໍ້ເສຍ ເມຍກໍມີຂໍ້ເສຍເນາະພີ່ນ້ອງເນາະ ຕ່າງຄົນກໍຕ່າງມີຂໍ້ເສຍນະພີ່ນ້ອງ ຄືຂໍ້ດີກໍດີແລ້ວ ຂໍ້ເສຍກໍຄືຕ້ອງມາປັບຈູນກັນໃໝ່ເນາະພີ່ນ້ອງເນາະ ລະຫວ່າງຜົວກັບເມຍ ຄືຜົວກໍຜິດ ເມຍກໍຜິດເນາະ ຄືດີທັງສອງຝ່າຍຫັ້ນແຫຼະ ແຕ່ຕ່າງຄົນຕ່າງແບບວ່າມີຈຸດເສຍຂອງແຕ່ລະຄົນເນາະພີ່ນ້ອງເນາະ ຕ້ອງມາປັບຈູນເຂົ້າກັນໃໝ່ເນາະພີ່ນ້ອງເນາະ. ສະຫຼຸບແລ້ວກໍຄືນ້ອງທັງສອງບໍ່ໄດ້ປະບໍ່ໄດ້ຮ້າງກັນເດີພີ່ນ້ອງ ຄືນ້ອງຍັງໄດ້ສານຕໍ່ກັນຢູ່ເນາະ ຕ່າງຄົນກໍຕ່າງຍັງຮັກກັນຢູ່ ພຽງແຄ່ບໍ່ເຂົ້າໃຈກັນ ແລ້ວກໍເຄຍກັນບໍ່ເຂົ້າໃຈເນາະ ກໍເລີຍຕ້ອງມາເພິ່ງທາງເຖົ້າທາງແກ່ຢູ່ທາງບ້ານເນາະພີ່ນ້ອງເນາະ ເຫັນນ້ອງບໍ່ເລີກບໍ່ລາກັນ ທາງເອື້ອຍກະດີໃຈນຳເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກະຈະພາກັນກັບແລ້ວເນາະພີ່ນ້ອງເນາະ. ນີ້ສະຕຸກພາພໍ່ແມ່ພີ່ນ້ອງມາເບິ່ງຂົວຈົມຢູ່ບ້ານນາໄລເນາະພີ່ນ້ອງເນາະ. ຂົວຈົມນີ້ຖ້າຫາກວ່ານ້ຳຂຶ້ນຫຼາຍນີ້ ໄປບໍ່ໄດ້ເດ້ພີ່ນ້ອງ ຄືຈະຕ້ອງໄປອີກຂົວໜຶ່ງ ເປັນຂົວໄມ້ທີ່ເຂົາເຈົ້າເຮັດໄວ້ເພື່ອຕອນທີ່ນ້ຳຂຶ້ນຫຼາຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກະສະຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.